ຜ້າກໍຄັກເນາະ ຂູດຈວາດຈວາດເອົາພີ່ນ້ອງເນາະ. ຕິດມືເດ້ຫຼາຍເອີຍ ມືຈົນແດງລາວກໍໄດ້. ນີ້ແຫຼະຄົນຂະຫຍັນພີ່ນ້ອງເອີຍເນາະ ເຂົ້າກໍບໍ່ກິນ. ສົມມຸດວ່າໄປເຮັດງານຄືຊິໄຫວຢູ່ເນາະເຈົ້າເນາະ. ໄຫວ ເບິ່ງທາງນັ້ນເນາະ ຄືຊິສູ້ງານທີ່ເຈົ້າມັກ ເຈົ້າຢາກເຮັດ ເຈົ້າງານຫຍັງລະ? ສົມມຸດວ່າໃຫ້ເຈົ້າເລືອກຫັ້ນນະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ. ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມຄືເຂົ້າມາທາງບ້ານນ້ອງໃຈດີ ນ້ອງແຕງຈິງ ນ້ອງລ້ຽງພີ່ນ້ອງເອີຍເນາະ. ເຂົ້າມາຍາມແລງໆ ພີ່ນ້ອງ ມາກໍຖືກຈັງຫວະຊຸມລາວຂູດໄມ້ຍາງໂບງຢູ່ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນກະພາກັນອອກ ພີ່ນ້ອງ ອອກແຮງງານຢູ່ເນາະ. ເອົາ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ. ພຸ້ນແຫຼະ ຢູ່ທາງຊຸມເພິ່ນຂູດໄມ້ຍາງໂບງພຸ້ນແຫຼະພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ ອໍ ຂູດແລ້ວນີ້ກໍຄືແບບໄມ້ມັນນີ້ເອົາໄປເຮັດຟືນເລີຍອັນນີ້ເນາະ. ເອົາເຮັດຢ່າງອື່ນກໍໄດ້ແຫຼະ ຄິດວ່າພີ່ນ້ອງເອີຍເນາະ. ເຮັດເຮືອນເຮັດຊານກໍໄດ້ເນາະ. ຂູດແລ້ວກໍຕ້ອງຕາກບໍ່ ຫຼືແນວໃດເນາະ? ອໍ ມາທາງນີ້ກ່ອນພີ່ນ້ອງເອີຍ. ສະບາຍດີ ສະບາຍດີ. ໃຜນະຢູ່ທາງຫຼັງນະ? ຮັລໂຫຼ ໂອ້ຍ ແລ້ວວ່າໃຜ? ນ້ອງແຕງຈິງ ພີ່ນ້ອງເອີຍເນາະ. ລະ ເອົາໄປແຈກເພິ່ນນີ້ລະ. ໂດຍ ຊື້ມາຝາກເນາະ. ເອົາໃຫ້ນ້ອງລ້ຽງໄປແຈກເພິ່ນກ່ອນເນາະ. ເອົາໝວກອອກແດ່ ເຫັນແຕ່ວ່າກໍໄດ້. ບໍ່ໄດ້ໄປໂຮງຮຽນບໍ່ລະ? ໄປ. ມືດຳ ຂໍອະນຸຍາດແດ່ເດີ. ໂດຍ ໆ. ນີ້ໝ່ອງໃດດີລະ? ໝ່ອງໃດກໍໄດ້. ມັນຕ້ອງເອົາອັນນັ້ນອອກ ໝວກອອກກ່ອນ. ໜີບໝ່ອງໝວກບາດນີ້. ປ້າ ຢ້ານດຳບໍ່? ຂະໜາດວ່າຢູ່ໃນຮົ່ມຍັງອັນນັ້ນເນາະ ຍັງໃສ່. ອ່ະ ຂໍອະນຸຍາດເດີຫຼະເດີ. ໂດຍໆ. ພີ່ນ້ອງເອີຍເນາະ. ກໍຄືມີຄົນໂທເຂົ້າບໍ່ ຫຼືແນວໃດ? ບໍ່ແມ່ນ. ຮະ? ເບິ່ງໜັງ. ເບິ່ງໜັງ. ໂດຍ. ກໍຄືຂູດແລ້ວເອົາໄປຕາກບໍ່? ຂອງເຂົາເດ້ ຂອງເຂົາເຈົ້າ. ບໍ່ ໂດຍ ບໍ່ວ່າເຂົາເຈົ້າ ເອົາໄປຕາກ ເອົາໄປຕາກ. ເອົາໄປຕາກແລ້ວຂາຍເນາະ. ໂດຍ ພີ່ນ້ອງເອີຍ. ໂອ້ຍ ອັນນີ້ມັນນີ້ຊຸມເຈົ້າເອົາບໍ່ລະ? ໂດຍ. ອໍ ໃສ່ຄືນ. ເປັນແນວໃດຄືໃສ່ຄືນ? ມັນແດດ. ຮະ? ມັນແດດ. ມັນແດດ. ໃສຄືວ່າຢູ່ໃນຮົ່ມ? ຮະ? ໃຈດີເດ້ ໃຈດີຈັກເຄື່ອງບໍ່? ໂດຍ. ເພິ່ນຈ້າງເທົ່າໃດນີ້ລະ? ບໍ່ໄດ້ຈ້າງເລີຍ ເອົາໄມ້ ເອົາຟືນນີ້ເລີຍ. ເອົາຟືນເນາະ. ໂດຍ. ແຕ່ວ່າຢາງມັນນີ້ຄືຕິດມືຂະໜາດໃດເດ້ພີ່ນ້ອງ ໄມ້ ອັນຢາງໂບງນີ້ເນາະ. ໂດຍ. ເວລາເຮົາໄປລ້າງ ເຮົາເອົາຫຍັງ ອັນ ເອົາໃສ່ມັນຈັ່ງລ້າງອອກລະ? ສະບູ. ສະບູອອກບໍ່? ໂດຍ. ແຕ່ວ່າມັນຕິດສົ້ງຕິດເສື້ອນີ້ອອກຍາກເດ້ເນາະ. ບໍ່ໄດ້ອອກຊ້ຳ. ບໍ່ອອກບໍ່? ບໍ່. ໂອ້ ຕິດຂະໜາດເລີຍພີ່ນ້ອງເອີຍ. ນີ້ຂະໜາດວ່າບາຍແປັບດຽວໜຶ່ງ ໜຽວເນາະ ໜຽວເນາະ ແຕ່ຈິງເນາະ. ໂດຍໆ. ໜຽວຄັກອີ່ຫຼີພີ່ນ້ອງເອີຍ. ເຈົ້າເນາະ ແກ່ມາໃຫ້ ມາຖິ້ມໄວ້ຢູ່ນີ້ເລີຍພີ່ນ້ອງເອີຍ. ຂູດຕັ້ງແຕ່ມື້ໃດນີ້ນະ? ຫາກະມື້ແຕ່ເຊົ້ານີ້ ມື້ນີ້ເລີຍ. ເຈົ້າໄປໂຮງຮຽນຢູ່ຄາບເຊົ້ານະ? ໂດຍ. ແຕ່ຕອນແລງບໍ່ໄດ້ໄປ? ບໍ່. ຍາຄູກົ້ນມັນ. ຍາຄູກົ້ນມັນ. ໂດຍ. ເພິ່ນບໍ່ໄດ້ເອົາແຮງບໍ່? ບໍ່. ຄິດວ່າຊຸມເຈົ້າໄປ. ບໍ່. ເມື່ອຍບໍ່ລ້ຽງ? ນ້ອງລ້ຽງພີ່ນ້ອງເນາະ. ໂອ້ ຂູດແບບນີ້ເນາະ. ໂອ້ ໃສ່ຜ້າຄໍຂູດພີ່ນ້ອງເອີຍເນາະ. ມື້ໜຶ່ງນີ້ຂູດຄືຊິໄດ້ຫຼາຍອັນຢູ່ ຄິດວ່າ. ອັນນີ້ຂອງສີມືເຈົ້າບໍ່ນີ້ລະ? ໂດຍ. ຟາກນັ້ນຂອງນ້ອງລ້ຽງ ຟາກນັ້ນເນາະ. ຟາກນີ້ນະຂອງນ້ອງແຕງຈິງ. ເກືອບບາດມືແລ້ວ. ກໍເຂົາເຈົ້າເອົາໄປອັນນັ້ນພີ່ນ້ອງເອີຍເນາະ ຄິດວ່າເຂົາເຈົ້າເອົາໄປເຮັດອັນນ່າ ເຮັດເກີບເປັນຫຍັງຫັ້ນແຫຼະ ມາຍັງໂບງ ຂູດເອົາ. ຄືບໍ່ໃສ່ຖົງມືຫະ? ບໍ່ມີ. ໃສ່ຖົງມືໂອເຄຢູ່ນະບ່າວ. ໂອ້ ທາງນ້ອງລ້ຽງເພິ່ນກໍຂູດຊ່ອຍກັນພີ່ນ້ອງເອີຍ. ນ້ອງລ້ຽງນະຂູດໃຫ້ແມ່ເຖົ້າ. ຫຶ? ນ້ອງລ້ຽງນະຂູດໃຫ້ແມ່ເຖົ້າ. ຂູດໃຫ້ແມ່ເຖົ້າບໍ່? ໂດຍ. ເຈົ້າຂູດໃຫ້ໃຜຊະ? ຂູດໃຫ້ແມ່. ຂູດໃຫ້ແມ່. ໂດຍ. ອໍ ຂູດເອົາໄມ້ນີ້ໄດ໋. ໂດຍ. ໄມ້ຟືນຫັ້ນໄດ໋. ໂດຍ. ດັງມັນກະລຸກຄັກບໍ່ນີ້ນະ? ເປັນຖ່ານນະ ຄັກແຮງ ເອົາໄປເຮັດຖ່ານ. ອໍ ດັງ. ຂອງຄົນຫວຽດ ຫຼື ຂອງຄົນລາວນີ້ລະ? ຄົນລາວເທິງ. ຂອງຄົນລາວເທິງເນາະ. ໂດຍ. ຄືຖ້າໃຜຢາກໄດ້ນີ້ ຄືແບບເພິ່ນແກ່ມາໃຫ້ເນາະ. ໂດຍ. ບ້ານເຂົາເຈົ້າບ້ານໃດນີ້ລູກ? ບ້ານດຽວກັນນີ້ບໍ່? ບ້ານສະໝູນມາໃຫ້. ໂອ້ ຢູ່ບ້ານສະໝູນພຸ້ນ. ໂດຍ. ແຕ່ລະມື້ເຂົາເຈົ້າມາເອົາເລີຍບໍ່? ຫຼັງຈາກທີ່ເຈົ້າຂູດແລ້ວນະ? ເພິ່ນຂູດໝົດນີ້ເລີຍ ໝົດພື້ນນັ້ນເລີຍ. ກໍຄືຕ້ອງເບິດພື້ນຕົວນັ້ນເຂົາຈັ່ງຊິມາເອົາ. ໂດຍ. ອໍ ເວລາຊຸມເຈົ້າຂູດ ຊຸມເຈົ້າກໍປະໄວ້ແບບນີ້ບໍ່? ໂດຍ. ຄິດວ່າເກັບໃສ່ກະສອບໃຫ້ເຂົາເຈົ້າ. ເອົາແມ່ນເນາະ. ຕ້ອງຂູດໃຫ້ມັນເຖິງເນື້ອພຸ້ນເລີຍພີ່ນ້ອງ ຂູດເອົາເບິດເລີຍນີ້ ພວກອັນນ່າ ກາບມັນເນາະ. ກາບມັນຊິເປັນແບບນີ້ພີ່ນ້ອງ ກໍຄືແບບມັນໜຽວແຮງເລີຍເດ້ ຕິດມືກໍແທບຊິອັນນັ້ນໄດ້ໃຊ້ມືຫັ້ນລະ ໃນມືເພິ່ນພີ່ນ້ອງເອີຍເນາະ ນີ້ ດຳໆແບບນີ້ເລີຍ ໄຄແດ່ແຕ່ມັນລ້າງອອກເນາະ. ໂດຍ. ຖ້າມັນລ້າງບໍ່ອອກນີ້ຮຽບຮ້ອຍເລີຍນີ້. ໂອ້ຍ ກໍເຈັບມືເລີຍ ແຍ່ແລ້ວນະບ່າວວ່າ ເຈົ້າຕ້ອງຫາຖົງມືອັນນັ້ນມາ. ມັນແດງໝົດແລ້ວ. ມັນຈັ່ງບໍ່ອັນນັ້ນ. ຕ້ອງຂູດອັນນ່າ ຮອດອັນນັ້ນມາ ໂມງຢາງຫັ້ນນະ. ເຈົ້າຂາຍໂລໜຶ່ງເທົ່າໃດເດ້ນີ້ເນາະ? ເຈົ້າຂາຍເປັນໂລບໍ່? ບໍ່ຂາຍເປັນໂລ. ບໍ່ຮູ້ວ່າລາຄາຊິເທົ່າໃດເນາະ. ໂດຍ. ຂູດອອກ ຕົ້ນສ່ຳນີ້ນະ ເຂົາເຈົ້າຕັດເນາະ. ໂດຍ. ປ້າບ ທາງນັ້ນແບກມາລະ ໂອ້ໂຫ. ມາເບິ່ງນ້ອງເພິ່ນທາງນີ້ກ່ອນເນາະ ໃຫ້ທາງແຕງຈິງເພິ່ນຂູດໄປກ່ອນ ມາເບິ່ງທາງນ້ອງລ້ຽງເພິ່ນ. ຂູດແຕ່ເລີກໂຮງຮຽນພຸ້ນບໍ່ນີ້? ເຈົ້າຄືບໍ່ໃສ່ວອມຄືລາວ? ອົດບໍ່ໄດ້ເນາະ. ໃສ່ ຈິງໆ ລາວວ່ານ້ອງລ້ຽງ ລາວວ່າເຈົ້າຢ້ານດຳ ແມ່ນບໍ່? ລາວຢ້ານດຳ ມັນກະດຳແລ້ວເດ້ນີ້ນະ ເບິ່ງຊິຂາວແຕ່ເຄືອ ຢູ່ບົນຮົ່ມແລ້ວໃຜຊິໃສ່ ມັນອຶດອັດ. ຄົນຂາວຈັ່ງໃດກໍຂາວເນາະ. ຄົນດຳເຮັດຈັ່ງໃດມັນກໍດຳ. ຕາກແດດກໍດຳ ບໍ່ຕາກແດດກໍດຳ. ຄັກຢູ່ເດ້ພີ່ນ້ອງ ຂູດເອົາເນາະ ຂູດໄມ້ຢາງໂບ. ເຈົ້າຂູດໃຫ້ແມ່ໃຫຍ່ບໍ່ນີ້ນະ? ໃຊ້ເວລາຈັກມື້ເດ້ຈັ່ງຊິແລ້ວເນາະ? ປະມານສອງ ສາມ ສີ່ ຫ້າມື້. ສະບາຍດີເອື້ອຍ. ສະບາຍດີ. ເອື້ອຍຫວີ ພີ່ນ້ອງເອີຍເນາະ. ເຫັນຢູ່ໃນຄລິບກໍວ່າມີຂ່າວດີ. ຂ່າວດີຫຍັງ? ເຈົ້າແຫຼະ ທາງນ້ອງເຫີມບໍ່? ໃຫ້ໃຈດີ 5 ລ້ານ ເຈົ້າເດ້ ເຈົ້າບໍ່ໄດ້ມີບໍ່? ເຈົ້າໄດ້ບໍ່ລະ? ໄດ້. ເຈົ້າຊິເຮັດຫຍັງບາດນີ້ນະ? ເງິນນະ? ແມ່ນ. ເອົາໃຫ້ພໍ່ຊື້ດິນຈີ່ແລ້ວ. ໂອເຄ ກັບມາທາງນີ້ອີກກ່ອນຈ້ະ ໃຫ້ນ້ອງລ້ຽງເພິ່ນຄຸມມາທາທາງນີ້ກ່ອນ. ສັ່ງແລ້ວບໍ່ລະ? ສັ່ງແລ້ວບໍ່ດິນຈີ່? ສັ່ງແລ້ວ. ມື້ໃດເພິ່ນມາສົ່ງ? ຍັງບໍ່ຮູ້ ເພິ່ນມາສົ່ງໃຫ້ເພິ່ນໂທມາ. ໄດ້ຫຼາຍເຕີບເດ້ຫັ້ນເນາະ. ໂດຍ 2,000 ກ້ອນບໍ? ເຈົ້າບໍ່ໄດ້ເຮັດຫຼັງຄາກ່ອນບໍ່? ອັນນີ້ນະ ຊື້ສະສົມເອົາໄວ້. ເອົາ ແລ້ວວ່າອັນຊິເຮັດຫຼັງຄາກ່ອນ. ບໍ່ ເພາະວ່າລູຊິງກໍມີແຫຼະ. ບໍ່ຮູ້ນຳລາວຄືກັນ. ຖ້າມຸງໄວ້ກໍດີນະ ວ່າເນາະ ມຸງອັນເຮັດໃຫ້ມັນເປັນຫຼັງຄາເນາະ ເວລາຝົນຕົກຟ້າລົງ ເຮົາກໍສາມາດແບບຍັງເຂົ້າໄປຢູ່ໄດ້ເນາະ. ໂດຍ. ແຕ່ວ່າບໍ່ລະ ອັນເຫຼັກອີ່ຫຍັງກໍຍັງຫຼາຍໂຕຢູ່ ເຫຼັກ ເຫັນໄປຊື້ມາເພີ່ມອີກກໍໄດ້. ມືຈົນເຊັ່ນ. ໂອ້ຍ. ຮະ? ລາວເອົາດິນບລັອກເນາະ ເອີຍ ບໍ່ແມ່ນດິນຈີ່ເນາະ ດິນຈີ່ ລາວບໍ່ໄດ້ເອົາດິນບລັອກເນາະ ກໍຄືດິນທີ່ເຂົາເຈົ້າເຝົ້າຫັ້ນເດ້ພີ່ນ້ອງເນາະ ແຕ່ມັນກໍຊິທົນກວ່າ ທົນກວ່າດິນບລັອກເນາະ. ໂດຍ. ມັນ ເປັນຈັ່ງໃດບໍ່ໄດ້ເຫັນນ້າບ່າວຫຼາຍມື້? ໂອ້ ດີໃຈແລ້ວເນາະ. ຮະ? ດີໃຈ. ຈັກມື້ແລ້ວບໍ່ໄດ້ເຫັນກັນ? ບໍ່ຮູ້. ຈິງໆ ສາມມື້ແຫຼະ ສາມມື້ສີ່ມື້ເນາະ. ບໍ່ຮູ້. ບໍ່ຮູ້. ປະມານສາມມື້ແຫຼະນ້າບ່າວ ສາມຫາສີ່ມື້ພຸ້ນລະພີ່ນ້ອງ ຕັ້ງແຕ່ເຂົ້າມາ ຊຸມເຈົ້າເຊີໄພໄກ່ຂ້ອຍພຸ້ນລະວະ ແມ່ນບໍ່? ແມ່ນ. ຈົນຮອດ ພໍ່ໄປໃສສະລະ? ພໍ່ໄປສະຫວັນແລ້ວ. ໄປຫຍັງ? ໄປຊື້ໄກ່. ໄປຊື້ໄກ່ຢູ່ສະຫວັນພຸ້ນ. ໂດຍ. ໄປຊື້ຢູ່ແຖວນັ້ນ ມັນລາຄາມັນຈະຖືກແດ່ເນາະ. ບໍ່ໄດ້ ນ້າບ່າວວ່າ ຄັນແມ່ນໄປຊື້ແຖວບ້ານນ້າບ່າວ ມັນຖືກແນວໃດໄກ່? ເຮົາບໍ່ຮູ້ເນາະ. ອໍ ຂ້ອຍເຫັນພໍ່ເຖົ້າແມ່ເຖົ້າຂ້ອຍຂາຍຢູ່ໃນບ້ານ ບໍ່ໄດ້ໂຕ ບໍ່ໄດ້ແພງປານໃດ. ເທົ່າໃດ? ໂຕ 50-60. ຢ້ານມັນນ້ອຍຕິ. ບໍ່ນ້ອຍໃດ໋ ໂຕບໍ່ໃຫຍ່ໃດ໋. ນະ ຢູ່ພີ້ຂາຍແຕ່ ຢູ່ສະຫວັນນະ ຂາຍໂຕລະ 250,000 ບໍ່ໄດ້ກໍ 220,000. ສ່ຳໄກ່ເຈົ້າໃຫ້ຂ້ອຍໂຕເທົ່າໃດເຈົ້າວ່າ? 220,000. 200,000 ປາຍເນາະ. ໂດຍ. 220,000 ໄກ່ເຖົ້າເດ້ນະ ແມ່ນບໍ່? ໄກ່ຊື້ໃຫ້ນ້າບ່າວມາ. ມັນກໍ ວ່າມັນກໍສົມລາຄາຢູ່ ມັນໂຕໃຫຍ່ຢູ່. ຮະ? ມັນເຖົ້າ. ຄົນຫວຽດນະ ເຂົາມັກກິນເດ້ ໄກ່ເຖົ້າຮະ. ໂດຍ ເຂົາອົບ ອົບເອົາເນາະ. ໂດຍ. ອົບເອົາ ໃຊ້ເວລາແບບຊົ່ວໂມງ 2 ຊົ່ວໂມງ. ບໍ່ ບໍ່ໄດ້ກິນ ລ້ຽງມ້ຽນ ເອົາເມືອລະ. ໄປຊິກິນເນາະ ໄກ່ໂຕບັກໃຫຍ່. ເອົາເຮັດເປັນພໍ່ພັນໂລດແຫຼະ. ເຮັດພໍ່ພັນເລີຍບໍ່? ມັນໄກ່ລາຍງາມເດ້ ມັນສີ ລາຍເດ້ເນາະ ໄກ່ ສີມັນມົນລາຍ ສີມົນເນາະ ລາຍ ໄກ່ຫວາຍ ໄກ່ຫວາຍເນາະ. ໂດຍ. ອັນນີ້ລາວຂາຍເບິດແລ້ວບໍ່ ແຕ່ຈິງ? ເບິດແລ້ວ ຢູ່ໃນໝ້ອງຫັ້ນນະໄດ໋. ໂດຍ. ຍັງໝ້ອງນັ້ນນະ ເປັນໄກ່ລາວເນາະ ແຕ່ຫາມາໃໝ່ເນາະ. ໂດຍ. ເຫັນແລ້ວ ເຈົ້າເອົາໄຟນີ້ໃຊ້ອັນສາດ? ຍັງບໍ່ຮູ້ເລີຍ ຍັງບໍ່ໄດ້ສາກຊ້ຳຕອນນີ້. ຍັງຂີ່ໄດ້ຢູ່ລະວະ? ຂີ່ໄດ້. ບັດມັນເບິດເດ້ ໄຟມັນເບິດແລ້ວບັດ. ຍັງ. ບໍ່ ສົມມຸດວ່າໄຟມັນເບິດ ເຈົ້າຊິໄປສາກຢູ່ໃສ? ບໍ່ຮູ້. ແລ້ວຢູ່ບ້ານເຈົ້າບໍ່ມີໄຟຟ້າ. ໄປບໍ່ໂຮງຮຽນມື້ອື່ນ? ໄປຄືເກົ່າ. ດີໃຈບໍ່ ອັນໄດ້ດິນບລັອກດິນຈີ່ໃຫ້ພໍ່ລະ? ດີໃຈ. ເງິນຢູ່ພໍ່ນະ 7 ລ້ານເດ້ 7 ລ້ານ 2 ເດ້. ແມ່ນບໍ່? ໂດຍ. ສະບາຍດີເດີ ສາວກອງມີ. ໂອ້ຍ ມີນະຕາເອຍ. ຈ້າແລ້ວນະ. ໂອ້ ມັນເປື້ອນນະ. ໂອ້ ກໍຊື້ສະສົມມ້ຽນເລື້ອຍໆ ກໍ ມີໂອກາດໄດ້ຢູ່ເຮືອນງາມເດ້ຫາຫຼ້າເອີຍ. ບໍ່ຮູ້ແຫຼະ ເນາະ ເຈົ້າວ່າບໍ່? ເຈົ້າວ່າວ່າໃດ ເຈົ້າມີໂອກາດໄດ້ຢູ່ເຮືອນຫຼັງງາມໆເດ້. ໃຜຊິຮູ້ເນາະ. ອ້າວ ເງິນຍັງບໍ່ພໍຊ້ຳ. ເອົ້າ ບໍ່ພໍເຮົາກໍຊື້ມ້ຽນໄດ້ເລີຍເດ້ ຊື້ອຸປະກອນໃຫ້ມັນຄົບເດ້. ບາງເທື່ອ ຊື້ດິນຈີ່ມານີ້ກະ ສົມມຸດວ່າມັນພໍກໍຍັງຂາດປູນບາດນີ້ເນາະ. ໂດຍ. ຂາດປູນແລ້ວກໍຂາດຄ່າຊ່າງ. ສົມມຸດວ່າພໍ່ເຈົ້າເປັນຊ່າງເອງກໍໄຄຢູ່. ໂອ້ ລາວບໍ່ເປັນດອກ ແຕ່ວ່າ ລາວບໍ່ໄດ້ເປັນຊ່າງບາດນີ້ເນາະ. ໂດຍ. ຄ່າຊ່າງນີ້ກໍຕ້ອງຕົກ ໂອ້ ແພງເຕີບແຫຼະພີ່ນ້ອງເອີຍເນາະ ຄິດວ່າ. ຕອນລາວຈ້າງຕອນນັ້ນກໍບໍ່ຮູ້ວ່າເທົ່າໃດເນາະ. ບໍ່ຮູ້. ເສື້ອນີ້ໂຊຖິ້ມແລ້ວບໍ່? ໃຊ່ ສົ້ງນີ້ແຫຼະ ສົ້ງເສື້ອນີ້ແຫຼະ. ໃຊ່ ເວລາມັນຖືກຢາງຖືກຫຍັງ ມັນບໍ່ອອກ ເຮັດແນວໃດບາດນີ້? ບໍ່ອອກກໍນຸ່ງໄປ. ເອົາໄວ້ໄປເຮັດວຽກເນາະ. ໂດຍ. ເອົາໄວ້ນຸ່ງສົ້ງໄປເຮັດວຽກ. ສ່ວນນີ້ນະ ຊົງນີ້ນະ ແຕ່ເຂົາກົ້ນມັນແມ່ເຖົ້າພຸ້ນ. ເອີ ກໍມັກສີດຳເນາະເຈົ້າເນາະ. ມັກສີດຳ. ສີດຳ ຢັນຄ່ຳບໍ່ໄດ້ເນາະຫຼ້າເນາະ ຈັ່ງຢ່າເນາະ. ໂດຍ. ບໍ່ໄຫວແລ້ວຈິງໆວ່າ. ຍັງໄຫວຢູ່ ຍັງສູ້ຢູ່. ໄຫວເນາະ. ໂດຍ. ໃຈສູ້ເນາະ. ໂດຍ. ຍັງເຮັດຢູ່ພີ່ນ້ອງ ແຕ່ແບບເບິ່ງຊົງນີ້ຄືຊິໜຽວຄັກຫັ້ນນະ. ເຫັນບ່າວຕູນເຮັດມື້ວານນີ້ ຄືວ່າໜຽວມືຄັກປານຫຍັງ ມາຕິດຄັກອີ່ຫຼີ ຢາງໂບງເນາະ. ຕິດສົ້ງຕິດຫຍັງນີ້ແທບຊິບໍ່ອອກເລີຍເດ້ພີ່ນ້ອງເອີຍ. ໃຈດີເພິ່ນຊັກຜ້າຢູ່ເນາະ. ກະແນມວັນເສົາວັນອາທິດກະເຮັດແບບນີ້ແຫຼະເນາະ. ໂດຍ. ອັນນັ້ນເດ້ສະຫຼະ ມັນເດ້ ປູກແລ້ວແລ້ວບໍ່? ປູກແລ້ວແລ້ວ. ຈົບບໍລິບູນແລ້ວ? ບໍ່ຮູ້ນຳນ້າສາວ. ອໍ ມີແຕ່ພີ່ນ້ອງກັນເອງນີ້ແຫຼະເນາະ. ໂດຍ. ທີ່ມາອັນຫຼອກເອົາ ສີ່ຄອບຄົວເດ້ນີ້ນະ. ແມ່ນບໍ່? ໂດຍ. ສີ່ຄອບຄົວບໍ່? ໂດຍ. ແລ້ວທາງຫຼັງນີ້ກໍແມ່ນນີ້ເນາະ. ສາມ. ແມ່ນບໍ່? ສາມ ສີ່ຄອບຄົວ. ເອົາໄມ້ຫັ້ນແຫຼະຫວາ? ຂອງແມ່ເຖົ້າ. ຂອງແມ່ເຖົ້າເຈົ້າ. ໂດຍ. ເອົາໄວ້ກ້ອງຕາລ່າງແມ່ນໜູບໍ່ຫຼາຍບໍ່ເວົ້າບໍ່? ໜູ ງູ. ໜູ. ໜູຫຼາຍແລ້ວເນາະ. ໜູໂຕນ້ອຍໆຫັ້ນໃດ. ໂດຍ. ຄືຊິເຕັມຢູ່ ຂ້ອຍຄິດວ່າ ເພາະວ່າເວລາເອົາພື້ນໄວ້ໃນກ້ອງເຮືອນນີ້ ມັນຊິແບບໜູມັກລະມາຫັ້ນນະ. ມັນຫຼາຍເດ້ ມື້ນັ້ນເຫັນ. ແມ່ນບໍ່? ມື້ນີ້ຊຸມເພິ່ນບໍ່ໄດ້ລວມໂຕກັນຢູ່ບ່ອນໃຜບ່ອນມັນພີ່ນ້ອງເອີຍເນາະ. ແຕ່ງກິນເຂົ້າແລ້ວ? ຍັງ. ເຂົ້າເຊົ້າໄດ໋? ຍັງ. ເຂົ້າເຊົ້າຍັງບໍ່ໄດ້ກິນ? ຍັງບໍ່ໄດ້ກິນ. ບໍ່ວ່າ ເຂົ້າເຊົ້າຍັງບໍ່ໄດ້ກິນ. ເຮີ ຄືຕື່ນ ຍັງບໍ່ໄດ້ຈາເລີຍ. ຕະເບິ່ນກູຈູກີກູ ອັນ ຍະບອນຈາຍວັງ ຕະເບິ່ນຈູກີທາກັນອາປ້າຊະນາຍເລີຍນະ. ບໍ່ຢູ່ໃນ ບໍ່ໄດ້ກິນເຂົ້າເຊົ້າບໍ່? ຍັງ. ເປັນຫຍັງຄືບໍ່ກິນ? ຍັງບໍ່ອີ່ມ ຍັງບໍ່ອີ່ມ ບໍ່ໄດ້ ຍັງບໍ່ອີ່ມ ຍັງບໍ່ຢາກ ຍັງບໍ່ຫິວ ຍັງບໍ່ຫິວ. ໂດຍ. ຂູດໄມ້ຢາງໂບງເດີພີ່ນ້ອງເດີເນາະ. ນີ້ຂູດເອົາ ຂູດເອົາ ຂູດເອົາກາບມັນອອກເນາະ. ນີ້ຂູດໃຫ້ມັນແບບເບິດເນາະ. ອັນນີ້ກໍເອົາໄປໄວ້ໄປດັງໄຟພີ່ນ້ອງເອີຍເນາະ. ເອົາມືແຕະນີ້ຄືແບບໜຽວຄັກປານຫຍັງເລີຍນີ້ນະ. ໜຽວ ໃຫ້ມັນແຫ້ງພຸ້ນເລີຍ. ຮະ? ໃຫ້ມັນແຫ້ງ ໃຫ້ມັນແຫ້ງກ່ອນ ໂດຍ ຈຶ່ງເອົາໄປເກັບເນາະ. ໂດຍ. ມື້ໜຶ່ງກໍແຫ້ງແລ້ວ ມັນຕາກອັນລົມເນາະ. ໂດຍ. ເຈົ້າບັກແບບນີ້ນະ ບັດປີຕໍ່ໄປກໍເຈົ້າໄດ້ຊິຕັດໄດ້ສະບາຍນີ້ເນາະ. ໃຊ່ແຫຼະ. ພວກໄມ້ນີ້ແຫຼະນີ້ວ່າ ປູກຈັກປີວ່າເຂົາເຈົ້າຈຶ່ງຕັດເນາະ. ໂອ້ ຫຼາຍປີພຸ້ນໃດ໋. ຫຼາຍປີຈຶ່ງໄດ້ຕັດເນາະ. ອັນນີ້ນະ ຄົນບ້ານສະມູນໄປຊື້ຢູ່ບ້ານກະດັບເດ້ນີ້ ບ້ານກະດັບໃນ. ເຂົາເຈົ້າປູກໄວ້. ແມ່ນບໍ່? ອໍ ຜ້າກໍຄັກເນາະ ຂູດຈວາດຈວາດເອົາພີ່ນ້ອງເນາະ. ຕິດມືເດ້ຫຼາຍເອີຍ ມືຈົນແດງແລ້ວກໍໄດ້. ນີ້ແຫຼະຄົນຂະຫຍັນພີ່ນ້ອງເອີຍເນາະ. ເຂົ້າກໍບໍ່ກິນ. ສົມມຸດວ່າໄປເຮັດງານຄືຊິໄຫວຢູ່ເນາະເຈົ້າເນາະ. ໄຫວ ທາງນັ້ນເນາະ ຄືຊິສູ້ງານທີ່ເຈົ້າມັກ ເຈົ້າຢາກເຮັດ ເຈົ້າງານຫຍັງລະ? ສົມມຸດວ່າໃຫ້ເຈົ້າເລືອກຫັ້ນນະ. ອີຫຍັງກໍໄດ້ໝົດ. ຮະ? ອີຫຍັງກໍໄດ້ໝົດ ເຮັດໄດ້. ເປັນແມ່ບ້ານໄດ້ບໍ່? ໄດ້ໝົດ ແຕ່ວ່າເຮັດກິນບໍ່ໄດ້ເດ້. ຮະ? ເຮັດກິນບໍ່ໄດ້ເດ້. ເຮັດກິນບໍ່ໄດ້? ໂດຍ. ເອົາ ຄືວ່າເຮັດກິນບໍ່ໄດ້? ເຈົ້າບໍ່ມັກເຮັດກິນບໍ່? ບໍ່ມັກ. ມັນບໍ່ແຊບ. ເອົາ ກໍຫັດເອົາແຫຼະ. ບໍ່ແຊບ. ຍອມບໍ່? ຍອມ ເຮັດກິນນີ້. ຍອມ. ຖ້າງານຢ່າງອື່ນໄດ້ເນາະ? ໄດ້. ເສັ້ນເລີຍພີ່ນ້ອງ ມືເພິ່ນເນາະ ມືຈົນສັ່ນເນາະ. ເຄີຍເຮັດວຽກໜັກຢູ່ເນາະ? ໂດຍ. ໂອ້ ນີ້ຄືແບບໃຫ້ຂູດແບບນີ້ເບິດມື້ກໍຂູດໄຫວບໍ່ລະ? ໄຫວ. ໄຫວເນາະ? ໂດຍ. ໂອ້ ຜ່ານຊະ ເຮັດງານບໍ່ຕ້ອງຢ້ານແລ້ວ. ນ້ອງແຕງຈິງເອີ່ຍປາກມາແລ້ວພີ່ນ້ອງ ງານຫຍັງກໍໄດ້ແລ້ວເນາະ. ຂໍແຕ່ວ່າເປັນງານເນາະ ແຕ່ວ່າງານເຮັດກັບເຂົ້າລາວຍອມລາວວ່າ. ຂູດ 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 ໂອ້ ໂອ້ ສຸດເລີຍເດີພີ່ນ້ອງເອີຍ. ເຂົ້າໄປເຮັດເກີບຄັກຢູ່ ເກີບຢາງໂບງຂອງແທ້ເລີຍ. ເຄີຍໃສ່ບໍ່ເກີບຢາງໂບງ? ບໍ່ເຄີຍ. ບໍ່ເຄີຍເນາະ. ບໍ່ເຄີຍ. ຜ້າອັນນີ້ກໍເຂົ້າຄັກເນາະ ເນາະຫຼ້າເນາະ. ໂດຍ. ລົດຖີບໄຟຟ້າ ສຸດທ້າຍກໍເປັນຂອງນ້ອງແຕງຈິງພີ່ນ້ອງ. ພາກັນລຸ້ນຢູ່ໃນຄລິບເນາະ. ໂດຍ. ໄປຫາໃຜກໍສະໝ້ອຍ ສະໝ້ອຍເນາະ. ແຕ່ວ່າເບິ່ງຢູ່ຄລິບ ໃຜຊິຄິດວ່າເປັນຂອງເຈົ້າຂອງເນາະ. ໂດຍ. ແມ່ນລະວະ? ໂດຍ. ເອົາ ດີມຸກດີໃຈນຳເນາະ ກໍຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ. ເຮັດອັນນີ້ກໍໄດ້ເນາະ ດຽວມັນກໍແລ້ວເອງເນາະຫຼ້າເນາະ. ມື້ນີ້ໄດ້ຫຼາຍຕົ້ນເຕີບເນາະ. ໂດຍ. ໄດ້ຫຼາຍລຳເຕີບພີ່ນ້ອງເອີຍເນາະ ປະມານຮອດໄດ້ 10 ປາຍ ຮອດບໍ່ 10 ຂອງເຈົ້າເບິດລະບໍ່ ກອງອະເຍາະອັນນີ້ນະ? ໂດຍ. ມີເຄື່ອງລອກ ຄືຊິຄັກເນາະ ແບບວ່າເອົາເຂົ້າໄປ ອໍ ເຫັນຮອດໜູກິນນີ້ ໜູແລ່ນໄປແຫຼະ ໂຕບັກໃຫຍ່ນີ້. ໂອເຄຊະພີ່ນ້ອງເອີຍເນາະ. ມື້ນີ້ກໍນີ້ແຫຼະ ພາເບິ່ງອັນນ້ອງແຕງຈິງເພິ່ນເນາະພີ່ນ້ອງເນາະ. ນ້ອງເພິ່ນກໍຂະຫຍັນຂັນແຂງພີ່ນ້ອງເອີຍເນາະ. ຂູດໃຫ້ແມ່ວ່າຊັ້ນ ໃຫ້ແມ່ອັນເອົາໄວ້ໄປດັງໄຟເນາະຫຼ້າເນາະ. ໂດຍ. ຂູດຄູ່ມື້ ຄູ່ມື້ກັນ ຄືຊິໄດ້ກອງໃຫຍ່ເນາະຫຼ້າເນາະ. ໂດຍ. ເຫັນແຕ່ບ້ານນ້ອງອອຍຫັ້ນແຫຼະ ບ້ານສະກີ ເພິ່ນໄປອັນນັ້ນພີ່ນ້ອງເອີຍເນາະ ເພິ່ນໄປຂູດເອົາແບບນີ້ແຫຼະ. ກະແນວວ່າມັນຍາວໆນະ ເອົາເຮັດອັນນ່າ ເຮັດເຮືອນເຮັດຊານໄດ້ເນາະຫຼ້າເນາະ. ໂດຍ. ໂອເຄ ຈະໄປແລ້ວເດີຫຼ້າເດີ. ໂດຍ. ເອົາ ສະບາຍດີຫຼ້າ. ສະບາຍດີ. ໂດຍເນາະ ນ້ອງລ້ຽງໄປແລ້ວເດີຫຼ້າເດີ. ສະບາຍດີ ສະບາຍດີລາວອາຈານ. ໂດຍ ໄປແລ້ວຂ້ອຍ. ໂດຍ ໄປພີ່ນ້ອງເອີຍເນາະ ລ່ຳລາເດີຄລິບນີ້ເນາະ. ຂອບຄຸນເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ຄົນທີ່ຕິດຕາມເດີພີ່ນ້ອງເດີ. ສະບາຍດີພີ່ນ້ອງ.